ສະບາຍດີ ສະບາຍດີທຸກທ່ານ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີທຸກທ່ານທຸກສະຫາຍ ຜູ້ທີ່ເຄົາລົບນັບຖື ແລະ ຮັກແພງ ຍິນດີຕ້ອນຮັບຊ່ອງເບົາແສນເມືອງສະຫຼາດນ້ອຍຄືເກົ່າພີ່ນ້ອງເອີຍ. ເຮົາກະບ່ອນເຮັດວຽກຄືເກົ່າເຊັ່ນເຄີຍ ທັກທາຍສະບາຍດີຍາມເຊົ້າ ອັບເດດໃຫ້ທ່ານຜູ້ຊົມເບິ່ງ ອັບເດດໃຫ້ທ່ານຜູ້ຊົມຮູ້ຈັກວ່າເຮົາແຕ່ລະມື້ເຮັດຫຍັງແດ່ ການໄປການມາພີ່ນ້ອງເອີຍ. ກັບເບົາແສນເມືອງສະຫຼາດນ້ອຍກໍຄືເກົ່າ ໄປເຮັດວຽກຄືເກົ່າ ເຮັດວຽກບ່ອນເກົ່າບ່ອນເດີມນີ້ແຫຼະພີ່ນ້ອງເອີຍເນາະ. ຕອນນີ້ກໍມາຮອດແລ້ວຢູ່ໂຮງຮຽນເຊີງສາງເນາະ ເຂດຊາງຈຽງຄືເກົ່າພີ່ນ້ອງເອີຍ. ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ທັກທາຍສະບາຍດີຍາມເຊົ້າ ເປັນຈັ່ງໃດພີ່ນ້ອງເອີຍ? ຕື່ນເຊົ້າແລ້ວກໍຂໍໃຫ້ມີຄວາມສຸກຄວາມຈະເລີນ ໃຫ້ບຸນຮັກສາເທວະດາຄຸ້ມຄອງເບິດກັນສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງ. ທັກທາຍສະບາຍດີຍາມເຊົ້າໆ ຕອນນີ້ ຮະ ບໍ່ຢູ່ ເອົາຫຍັງ ເທົ່າໃດ? 50 ນະ. ໂອ້ ເບິ່ງພາບບັນຍາກາດຍາມເຊົ້າພີ່ນ້ອງເອີຍ ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ອັນນີ້ກໍປິດຄິວລົດ ຄິວລົດຄືເກົ່ານີ້ເດ້. ຈ້ອຍ ບໍ່ແມ່ນລູກມັນຕິ ເປັນຈັ່ງໃດ ຜູ້ສາວຫັ້ນຊິໄປຢູ່ບໍ່? ໄປ ຊິໄປ ແຕ່ວ່າ ຂ້ອຍບໍ່ມີເວລານະ ເນາະ. ຖ້າເຂົາເດີນຕາມກັນໄດ້ ເພິ່ນມັກເດ້ ງາມຢູ່ ແມ່ຮ້າງລູກໜຶ່ງເດ້ ງາມຢູ່ເດ້. ທີນີ້ກໍຄິວລົດມີສອງຄັນ ລົດຈຳໂບ້ມື້ນີ້. ເອົາບັນຍາກາດຍາມໃດ ຍາມເຊົ້າໆ ພີ່ນ້ອງ. ໂອ້ ບໍ່ຮູ້ ເດ້ ທັກທາຍສະບາຍດີເນາະ. ອັນນີ້ເປັນຄອງໜຶ່ງ ອັບເດດໃຫ້ທ່ານຜູ້ຊົມເບິ່ງພີ່ນ້ອງເອີຍ. ທັກທາຍສະບາຍດີຍາມເຊົ້າ ອັບເດດພາບບັນຍາກາດ ລົດກໍບໍ່ຫຼາຍ ມື້ນີ້ມີລົດປະມານເຈັດແປດຄັນພີ່ນ້ອງເອີຍ. ລົດລູກຄ້າກັບລົດພະນັກງານ ລົດໃຫຍ່ກໍຄືເກົ່າ ບໍ່ຫຼາຍປານໃດ. ຄອກນີ້ກໍຫຼາຍເຕີບ. ປະມານເຈັດແປດຄັນນັ້ນແຫຼະ ລົດພະນັກງານ ແລ້ວກໍລົດລູກຄ້ານຳ. ຄືເກົ່າເຊັ່ນເຄີຍພີ່ນ້ອງເອີຍ ບ່ອນຢູ່ໂຮງແຮມເຊີງສາງ ເຂດນີ້ກໍຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ກໍທຸກທ່ານກໍຄືຊິເຄີຍໄດ້ເຫັນພີ່ນ້ອງເອີຍ ເພາະວ່າເບົາແສນເມືອງກໍອັບເດດຕະຫຼອດ ໃຫ້ທ່ານຜູ້ຊົມເບິ່ງການໄປມາ. ກໍຊິປະມານນີ້. ອັນນີ້ເປັນຄອກສອງ ອັນນີ້ຄອກໜຶ່ງພີ່ນ້ອງເອີຍ. ລົດພະນັກງານ ລົດລູກຄ້ານຳ. ກະເບົາແສນເມືອງກະຊິປະມານນີ້ພີ່ນ້ອງເອີຍ. ບໍ່ມີບ່ອນຊິຖ່າຍ ໝົດເທົ່ານີ້ພີ່ນ້ອງເອີຍເນາະ. ເຮົາກໍບໍ່ມີເວລາໄປຖ່າຍຄລິບ ທຸກ ທ່ານທີ່ລໍເບິ່ງຄລິບຂອງບ່າວເຊນເມືອງສະຫຼານນ້ອຍ. ສຳລັບຄລິບນີ້ກະບ່າວເຊນເມືອງກະຊິຈົບພຽງເທົ່ານີ້ພີ່ນ້ອງເອີຍ, ກະຊິລາຄລິບໄປແລ້ວພີ່ນ້ອງເນາະ. ຖ້າວ່າທ່ານໃດເບິ່ງຄລິບນີ້ກະກົດໄລ ກົດແຊ ກົດຕິດຕາມ ທີ່ສຳຄັນກະກົດກະດິ່ງເພື່ອແຈ້ງເຕືອນເບິ່ງຄລິບຕໍ່ໄປພີ່ນ້ອງເອີຍ. ກະຂໍຂອບໃຈທຸກທ່ານ ທຸກສະຫາຍຜູ້ທີ່ຮັບເບິ່ງຮັບຊົມຄລິບຂອງບ່າວແສນເມືອງແຕ່ຕົ້ນຈົນຈົບພີ່ນ້ອງເອີຍ. ສຳລັບຄລິບນີ້ບ່າວແສນເມືອງກະຊິອວຍພອນອວຍໄຊໃຫ້ທຸກທ່ານຈົ່ງຢູ່ດີມີແຮງ ມີຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ. ຕື່ນເຊົ້າແລ້ວກໍຂໍໃຫ້ມີບຸນຮັກສາ ເທວະດາຄຸ້ມຄອງ ຢ່າເຈັບຢ່າຈົນ ລ່ຳໆລວຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສຳລັບຄລິບນີ້ບ່າວແສນເມືອງລາທຸກທ່ານໄປແລ້ວ, ຄລິບໜ້າພໍ້ກັນໃໝ່. ຄລິບນີ້ສະບາຍດີ.